ຕອນເຊົ້າຂອງວັນທີ 28 ເມສາ 2026 ນີ້ ຢູ່ທີ່ສຳນັກງານຕາແສງເມືອງເກົ່າ ໄດ້ຈັດພິທີປະກາດສ້າງຕັ້ງຕາແສງເມືອງເກົ່າຂຶ້ນ ພາຍໃຕ້ການເປັນປະທານຂອງທ່ານ ສົມໃຈ ແກ້ວສຸວັນ ກຳມະການພັກແຂວງ, ເລຂາພັກເມືອງບໍລິຄັນ, ໃຫ້ກຽດເຂົ້າຮ່ວມຂອງທ່ານ ສົມໃຈ ຄຸນພາໄຊ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ມີບັນດາທ່ານຄະນະຊີ້ນຳຂັ້ນແຂວງ, ແຂກຖືກເຊີນ ພ້ອມດ້ວຍອຳນາດການປົກຄອງບ້ານເຂົ້າຮ່ວມ. ໃນພິທີໄດ້ຮັບຊົມການສະແດງສິລະປະວັນນະຄະດີຈາກນ້ອງນ້ອຍນັກຮຽນ. ຈາກນັ້ນທ່ານ ທອງໃບ ທອງໄຊ ປະທານຄະນະກຳມະການປົກຄອງເມືອງ ໄດ້ຂຶ້ນຜ່ານບົດລາຍງານຫຍໍ້ໃນການກະກຽມປະກາດສ້າງຕັ້ງຕາແສງເມືອງເກົ່າ ເປັນຕາແສງທຳອິດຂອງເມືອງບໍລິຄັນ ແຂວງບໍລິຄຳໄຊ. ສຳນັກງານຕາແສງເມືອງເກົ່າຕັ້ງຢູ່ບ້ານວັດທາດ, ຫ່າງຈາກສຳນັກງານປົກຄອງເມືອງປະມານ 800 ແມັດ, ມີເນື້ອທີ່ຄຸ້ມຄອງທັງໝົດ 71,000 ກວ່າເຮັກຕາ, ປະກອບມີ 18 ບ້ານຂຶ້ນກັບຄື ບ້ານວັດທາດ, ນາແຮນ, ສີສະຫວາດ, ໂນນມຸງຄຸນ, ຫາດດອນຄູນ, ໂນນສົມບູນ, ຫາດພູ, ໂພນຄາມ, ນາໂອ, ໂພນທອງ, ພຽງດີ, ຊົມຊື່ນ, ຫ້ວຍຄູນ, ນາປາ, ສອງຄອນໃໝ່, ທ່າເຮືອ, ຫາດເຍີນ ແລະ ພູໂຮມໄຊ. ຕາແສງເມືອງເກົ່າກວມເອົາສອງກຸ່ມບ້ານຄື ກຸ່ມບ້ານເທດສະບານມີ 10 ບ້ານ ແລະ ກຸ່ມບ້ານຫ້ວຍຄູນມີແປດບ້ານ, ມີພົນລະເມືອງທັງໝົດ 21,600 ກວ່າຄົນ, ມີ 4,143 ຄອບຄົວ, 4,197 ຫຼັງຄາເຮືອນ, ມີສາມເຜົ່າຢູ່ຮ່ວມກັນຄື ເຜົ່າລາວລຸ່ມ, ເຜົ່າມົ້ງ ແລະ ເຜົ່າກຶມມຸ. ຕາແສງເມືອງເກົ່າປະກອບມີບຸກຄະລາກອນທັງໝົດ 13 ທ່ານ, ຍິງຫ້າທ່ານ. ໃນນັ້ນ, ຄະນະປະຈຳພັກເມືອງ ແລະ ຄະນະກຳມະການປົກຄອງເມືອງບໍລິຄັນ ໄດ້ອອກມະຕິຕົກລົງເຫັນດີແຕ່ງຕັ້ງເອົາສະຫາຍ ວັນນະກອນ ໄຊຍະສິດ ກຳມະການພັກເມືອງ ເປັນເລຂາຄະນະບໍລິຫານງານພັກຮາກຖານຕາແສງ, ເປັນປະທານຄະນະກຳມະການປົກຄອງຕາແສງເມືອງເກົ່າ, ສະຫາຍ ຄຳຈັນ ສອນວິໄລ ເປັນຮອງເລຂາຄະນະບໍລິຫານງານພັກຮາກຖານຕາແສງ, ເປັນຮອງປະທານຄະນະກຳມະການປົກຄອງຕາແສງ, ສະຫາຍ ພູທອງ ຈອມທິບ ເປັນຄະນະກຳມະການຄະນະບໍລິຫານງານພັກຮາກຖານຕາແສງ. ຈຸດປະສົງຂອງການສ້າງຕັ້ງຕາແສງ ແມ່ນເປັນການຜັນຂະຫຍາຍນິຕິກຳຂອງຂັ້ນເທິງ ເພື່ອເປີດກວ້າງໃຫ້ປະຊາຊົນໄດ້ເຂົ້າເຖິງການບໍລິການຂອງພາກລັດ ທີ່ໄດ້ລວມສູນບັນດາໜ້າວຽກຈາກຂະແໜງການຕ່າງໆ ຢູ່ພາຍໃນເມືອງລົງສູ່ຕາແສງ ແລະ ທັງເປັນການຍົກສູງທາງດ້ານການເຮັດວຽກໃຫ້ໄດ້ຮັບຄຸນນະພາບ, ມີຄວາມເຊື່ອໝັ້ນ, ສະດວກ, ວ່ອງໄວ, ໂປ່ງໃສ, ຍຸຕິທຳ, ຮັບປະກັນຂອບເຂດພື້ນທີ່, ໄດ້ຮັບການພັດທະນາພື້ນຖານໂຄງລ່າງໃຫ້ດີຂຶ້ນ, ຈັດຕັ້ງປະຕິບັດບັນດາຄາດໝາຍທີ່ວາງໄວ້ໃນ 5 ປີຕໍ່ໜ້າ. ໂອກາດນີ້ ທ່ານ ສົມໃຈ ຄຸນພາໄຊ ຮອງປະທານຄະນະກຳມະການປົກຄອງແຂວງ ຍັງໄດ້ໃຫ້ກຽດໂອ້ລົມຕໍ່ພິທີ ແລະ ເຂົ້າຮ່ວມຕັດແຖບຜ້າເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອຢັ້ງຢືນໃນການປະກາດສ້າງຕັ້ງຕາແສງເມືອງເກົ່າຢ່າງເປັນທາງການ.